ຮຽບຮ້ອຍພີ່ນ້ອງເນາະ ຂຽວອຶມລືມ. ໂທລະສັບນ້ອງພັດໄຊ. ເອົ້າ ໃຊ້ຄືບັດໄດ້ບັດບໍ່ໄດ້ອັນນີ້. ເປັນແບບນີ້. ໄດ້ປ່ຽນຈໍແລ້ວອັນນີ້. ນີ້ ໃສ ມາແຕ່ໃສອັນນີ້? ມາແຕ່ເຮັດວຽກ. ມາແຕ່ເຮັດວຽກ? ແມ່ນ. ອໍ ຄືກະເປົາມາ ກະເປົາໃຫຍ່ແທ້ ກໍລຽກວ່າມາແຕ່ກຸງເທບຊະດອກ. ໂອ້ຍ ໃສ່ໝວກນີ້ນອນສີ່ຫ້າຄືນ ກະເປົາເລີຍໃຫຍ່. ວ່າຊິຖືຕົວນ້ອຍໄປ ພັດຢ້ານເຄື່ອງມັນແບບໃສ່ບໍ່ພໍ. ໄປເຮັດວຽກຢູ່ເຊທະມວກ. ໂອ້ ແລ້ວກະ ອໍ ໂທລະສັບຫຼຸດມືພີ່ນ້ອງເອີຍເນາະ. ໂທລະສັບໜ່ວຍໃໝ່ທີ່ນ້ອງພັດໄຊຫາກໍຊື້ຫັ້ນແຫຼະ. ເຮັດໂທລະສັບຫຼຸດມື ຕົກໃສ່ຕ່ຳ ແລ້ວກໍຕົກຖືກກະໂຫຼ ຕົກຖືກພື້ນເລີຍ ແລ້ວກໍແຕກພີ່ນ້ອງເອີຍເນາະ. ໂອ້ຍ ວ່າທີແລກກໍແຕກກໍຕົກໃຈແລ້ວ ແຕ່ບັດນີ້ ໂອ້ ໄຄແນ່ວ່າຍັງຫຼິ້ນໄດ້ ຍັງຫຼິ້ນໄດ້ຢູ່ວ່າ ແຕ່ຄິດວ່າມັນຊິບໍ່ເປັນຫຍັງພີ່ນ້ອງເອີຍເນາະ. ນີ້ກໍມື້ນີ້ກໍໄດ້ຢືມອີ່ແມ່ອີກແລ້ວນີ້. ເທົ່າໃດ? ເອົາ 5 ລ້ານ 5 ລ້ານ 2 ແສນ. ປ່ຽນແລ້ວບໍ່? ປ່ຽນແລ້ວ ໃຫ້ທຽນປ່ຽນແລ້ວ. ຮຽບຮ້ອຍພີ່ນ້ອງເນາະ ຂຽວອຶມລືມ. ໂທລະສັບນ້ອງພັດໄຊ. ເອົ້າ ໃຊ້ຄືບັດໄດ້ບັດບໍ່ໄດ້ອັນນີ້. ເປັນແບບນີ້. ໄດ້ປ່ຽນຈໍແລ້ວອັນນີ້. ນີ້ ໂອ້ຍ ຄ່າຊິເສຍເງິນເນາະ. ຈັກຊິເທົ່າໃດປ່ຽນຈໍນີ້. ເອີ ເປີດບໍ່ຂຶ້ນເລີຍບາດນີ້. ຮຽບຮ້ອຍ ເປີດຮອດບໍ່ຂຶ້ນນະ ຕາຍເລີຍບາດນີ້. ແລ້ວກໍແຮງກະເຕັກ ເປີດຈໍບໍ່ຂຶ້ນເລີຍ. ลองแก้ไขเบื้องต้นตามนี้ครับ ໜຶ່ງ ໃສ ມາແຕ່ໃສອັນນີ້? ມາແຕ່ເຮັດວຽກ. ມາແຕ່ເຮັດວຽກ? ແມ່ນ. ອໍ ຄືກະເປົາມາ ກະເປົາໃຫຍ່ແທ້ ກໍລຽກວ່າມາແຕ່ກຸງເທບຊະດອກ. ໂອ້ຍ ໃສ່ໝວກນີ້ນອນສີ່ຫ້າຄືນ ກະເປົາເລີຍໃຫຍ່. ວ່າຊິຖືຕົວນ້ອຍໄປ ພັດຢ້ານເຄື່ອງມັນແບບໃສ່ບໍ່ພໍ. ໄປເຮັດວຽກຢູ່ເຊທະມວກ? ແມ່ນ. ອໍ ຈັກມື້ຂຶ້ນໄປ? ມື້ນີ້ມື້ທີເກົ້າແລ້ວ ມື້ນີ້ ມື້ທີເກົ້າ. ແມ່ນ ເກົ້າມື້. ແມ່ນ. ອໍ ລວມທັງໝົດເກົ້າມື້ໄປ. ເພິ່ນບອກວ່າຫ້າມື້ ສຸດທ້າຍຟາດເປັນເກົ້າມື້. ເປັນເກົ້າມື້ເລີຍ. ແມ່ນ. ຫາກໍລົງມາມື້ນີ້. ແມ່ນ. ຂຶ້ນໄປອີກບໍ່ບັດນີ້? ຫຶ? ຍັງຊິຂຶ້ນໄປອີກບໍ່? ບໍ່ ເບິດແລ້ວ ເບິດພາລະກິດແລ້ວ ລົງມາຂາຍເຄື່ອງຢູ່ເຊໂນຄືເກົ່າ. ເອີ ພໍດີນ້ອງພັດໄຊໄປຫາເພິ່ນມາກິນກ່ອນເນາະ ຢູ່ໜ້າທາງນີ້ ເພິ່ນແວ່ມາເອົາເຄື່ອງເອົາຫຍັງໄວ້ກ່ອນ. ແລງຊິໄປວຽກອີກບໍ່ນີ້? ໜ້າຈະໄປອີກ. ໄປເຮັດວຽກຢູ່ຫັ້ນເຊໂນຕໍ່ອີກ? ແມ່ນ ຫາກໍມາຮອດ ແລ້ວກໍວ່າຊິໄປຕໍ່ ເພິ່ນໃຫ້ເຮັດຕໍ່ ຂາຍເຄື່ອງ. ບໍ່ໄດ້ພັກເລີຍ? ບໍ່. ກະເປົາແບກຄວາມຫວັງພີ່ນ້ອງເນາະ ຄວາມຫວັງຂອງຄອບຄົວ ເສົາຫຼັກຂອງຄອບຄົວ. ຫາສາ ດຽວເຂົ້າມາໃນກ່ອນຊະເນາະ. ເອົາເຄື່ອງກອງໄວ້ ເອົາໄວ້ເຮືອນຂ້ອຍກ່ອນບໍ່? ເອົາໄວ້ເຮືອນກ່ອນເຈົ້າກ່ອນ. ໃຊ້ມືຄືຢູ່ບັດ ປະມານນີ້ແຫຼະ. ກະເປົານີ້ກະເປົານ້ອງພັດໄຊເດ້ນີ້ພີ່ນ້ອງເນາະ. ກະເປົາຕອນນ້ອງພັດໄຊໄປເຮັດວຽກຢູ່ຕ່າງແຂວງຕອນນັ້ນ ຊື້ອັນນີ້ກະ 3-4 ແສນພຸ້ນ ກະເປົານີ້ກໍໄດ້. ເປີດຫ້ອງ ຈັ່ງວ່ານ້ອງບໍ່ເປີດ ຖອກອອກ. ເອົາ ພີ່ນ້ອງເອີຍ ເນາະ ກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍພົບພໍ້ກັນອີກແລ້ວກັບນ້ອງພັດໄຊ ພີ່ນ້ອງເອີຍ. ກໍຢູ່ເຮືອນຢູ່ຊານມື້ນີ້ເນາະ ເປີດຄລິບມາກໍໄດ້. ທີແລກມື້ເຊົ້ານີ້ວ່າຈະໄປອັນນັ້ນ ພີ່ນ້ອງເນາະ ໃຫ້ມາຈັບກ້ອງໃຫ້ແດ່. ອັນນີ້ ດຽວໃຫ້ທາງສາວເບວເພິ່ນຈັບກ້ອງໃຫ້ກ່ອນ ພີ່ນ້ອງເອີຍເນາະ. ວ່າຊິໄປອັນວຽກໄປງານຫັ້ນແຫຼະ ພີ່ນ້ອງເອີຍ. ແລະພໍດີວ່າໂທຫາທາງອ້າຍໄລເນາະ ທີແລກນ້ອງພັດໄຊຊິອອກແລ້ວ ຊິອອກໄປວຽກແລ້ວ ແຈ້ງບໍ່? ແຈ້ງ ເນາະ. ເອົາ ຖ້າໄປແມ່ນແຈ້ງມືດຄືຢູ່ ແຈ້ງ. ທີແລກວ່າຊິໄປວຽກກັນມື້ເຊົ້ານີ້ ຕຽມເຄື່ອງຕຽມຂອງຂ້າງໃນຈົນແລ້ວເບິດ ໄປແລ້ວເພິ່ນວ່າໂທຫາອ້າຍໄລເນາະ ໂທຖາມອ້າຍໄລວ່າທາງອ້າຍຢູ່ໃສວະ ເພາະທາງອ້າຍໄລມື້ຄືນນີ້ເພິ່ນມານອນຢູ່ເຊໂນ ນອນຢູ່ຫ້ອງອ້າຍເມກ ພີ່ນ້ອງເອີຍ. ກໍເລີຍວ່າຊິຖ້າຂຶ້ນໄປວຽກໄປງານພ້ອມກັນ ແລ້ວກໍເລີຍວ່າຊວນອ້າຍເພິ່ນນະໄປແວ່ກິນເຂົ້າຢູ່ຮ້ານ ນ້ອງພັດໄຊເລີຍໂທ ເອົາໂທລະສັບໂທຫາອ້າຍເພິ່ນ ແຕ່ພໍດີອັນໂທແລ້ວກະໂທລະສັບຫຼຸດມື ພີ່ນ້ອງເອີຍເນາະ. ໂທລະສັບໜ່ວຍໃໝ່ທີ່ນ້ອງພັດໄຊຫາກໍຊື້ຫັ້ນແຫຼະ ເຮັດໂທລະສັບຫຼຸດມື ຕົກໃສ່ຕັ່ງ ແລ້ວກໍຕົກຖືກກະໂຫຼ ຕົກຖືກພື້ນເລີຍ ແລ້ວກໍແຕກ ພີ່ນ້ອງເອີຍເນາະ. ໂອ້ຍ ວ່າທີແລກກໍແຕກກໍຕົກໃຈແລ້ວ ແຕ່ບັດນີ້ ໂອ້ ໄຄແນ່ວ່າຍັງຫຼິ້ນໄດ້ ຍັງຫຼິ້ນໄດ້ຢູ່ວ່າ ແຕ່ຄິດວ່າມັນຊິບໍ່ເປັນຫຍັງ ພີ່ນ້ອງເອີຍເນາະ. ກະພໍດີທາງອ້າຍໄລ ແລະກັບອ້າຍຍາວເພິ່ນມາກິນເຂົ້າຢູ່ຮ້ານມື້ເຊົ້ານີ້ ແລ້ວບັດນີ້ເພິ່ນກໍເລີຍ ນ້ອງພັດໄຊກະນັ່ງລົມກັນນັ້ນແຫຼະເນາະ ນັ່ງລົມກັນ ນັ່ງຫຼິ້ນກິນເຂົ້າ. ແລ້ວພໍດີອາຈານມາບັດນີ້ ທາງອາຈານລາວ ແລ້ວກະອ້າຍຕູນ ແລ້ວກະສີ່ຄົນນຳກິນເຂົ້າມື້ເຊົ້ານີ້ ແລ້ວບັດນີ້ກຳລັງຊິຈັບໂທລະສັບມາເບິ່ງ ມາຕອບຄອມເມັນ FC ຫັ້ນແຫຼະເນາະ ນັ່ງຖ້າອ້າຍເພິ່ນກິນເຂົ້າ ຈໍລ້ວນ ພີ່ນ້ອງເນາະ ຈໍມັນເປັນຂຽວຂຶ້ນເລີຍ. ດຽວນ້ອງພັດໄຊມີຄລິບຢູ່ ດຽວຊິເອົາຄລິບຂຶ້ນໃຫ້ເບິ່ງ ນ້ອງພັດໄຊຖ່າຍໄວ້ຢູ່ ພີ່ນ້ອງເນາະ. ເຄິ່ງໜຶ່ງຫັ້ນນະ ເພາະວ່າມັນແຕກ ພໍດີແບບບ່ອນເຄິ່ງເລີຍ ແຕກກໍບໍ່ໄດ້ແຕກປານໃດດອກ ແຕກພໍແບບບໍ່ໄດ້ແຕກແຮງວ່າຊັ້ນຊະ. ທີແລກຄິດວ່າຊິໃຊ້ໄດ້ປົກກະຕິວ່າ ແລ້ວຈັບຂຶ້ນມາວ່າຂຽວອຶ້ມລື ເອີ ວ່າ ເສັດ ງານເຂົ້າແລ້ວວ່າ ຕົກໃຈ ກໍຖາມທາງອ້າຍເພິ່ນແລ້ວ ພໍດີວ່າທາງອ້າຍໄລເພິ່ນວ່າ ລຸງເຮີມປ່ຽນຈໍຕອນນັ້ນກະເທົ່າໃດ 5-6 ລ້ານເພິ່ນວ່າ. ຕົກໃຈພີ່ນ້ອງເອີຍເນາະ ແລ່ນໄປບອກແມ່ ຊຶ່ງແມ່ຮ້າຍອີກມື້ເຊົ້ານີ້ ພໍ່ຮ້າຍອີກ. ໂອ້ຍ ວ່າມັນແມ່ນມື້ຫຍັງເດ້ເນາະ ຈັກວ່າເປັນເວນເປັນກຳປະຈັກພີ່ນ້ອງເນາະ ວ່າຊິວ່າແນວນີ້. ມື້ເຊົ້ານີ້ນ້ອງພັດໄຊຫາ ທີແລກວ່າຊິລຸກມາໃສ່ບາດ ເພາະວ່າມື້ນີ້ເປັນມື້ວັນສິນພີ່ນ້ອງເນາະ ວັນສິນ ສິນດັບ ສິນໃຫຍ່ ແລະຕື່ນຂຶ້ນມາກຳລັງຊິຕຽມຂະໜົມໃສ່ບາດໃສ່ຂັນນີ້ນະ ແຕ່ພໍດີເນາະ ຫາຂະໜົມ ແນມຂະໜົມບໍ່ເຫັນ ໄປເບິ່ງໃນທາງຂີ້ເຫຍື້ອພຸ້ນວ່າເຫັນແຕ່ຖົງພີ່ນ້ອງເອີຍ. ນ້ອງສາວກັບນ້ອງຊາຍກິນເບິດ ໂອ້ຍວ່າ ກໍເລີຍວ່າອາບນ້ຳຊ່ວຍໜ້າ ບໍ່ໄດ້ໄປແລ້ວວ່າໃສ່ບາດນີ້ ກັບສວຍແດ່ ມື້ເຊົ້ານີ້ມັນ ນ້ອງພັດໄຊຕື່ນສວຍ 7 ໂມງເຄິ່ງ ອາບນ້ຳອາບໃນກໍບໍ່ທັນ ກໍເລີຍວ່າອາບນ້ຳອາບໃນແລ້ວໄປຮ້ານ ກຳລັງຊິໄປວຽກນັ້ນແຫຼະ ບໍ່ວ່າດອກວ່າ ເຈົ້າວ່າເປັນນຳເຮົາເວົ້າວ່າຊິລົງໃສ່ບາດແລ້ວບໍ່ລົງນີ້ ໄປຈັກຢ້ານເວນກຳໄວປານນັ້ນບໍ່ເນາະ. ເພາະວ່າແຕ່ລະສິນນີ້ນ້ອງພັດໄຊກໍວ່າເປັນຜູ້ໜຶ່ງຫັ້ນແຫຼະທີ່ວ່າບໍ່ເຄີຍຂາດພີ່ນ້ອງເນາະ ວັນພະວັນສິນນີ້ລົງທຸກສິນພີ່ນ້ອງເອີຍ. ຖ້າຫາກວ່າບໍ່ຄາວຽກບໍ່ຈຳເປັນອີ່ຫຼີກໍບໍ່ເຄີຍປະພີ່ນ້ອງເນາະ. ແຕ່ມື້ນີ້ຫາມັນຈັກແນວໃດ ແບບມັນກໍມີແນວແດ່ຫັ້ນແຫຼະພີ່ນ້ອງເນາະ. ຊິວ່າພີ່ນ້ອງເອີຍ ກະໂທລະສັບກໍເອົາໄປແປງແລ້ວ ຕອນນີ້ກໍເອົາໜ່ວຍເກົ່າ ໜ່ວຍທີ່ວ່ານ້ອງພັດໄຊເຄີຍໃຊ້ແຕ່ກ່ອນ ແລ້ວເອົາໃຫ້ນ້ອງສາວໃຊ້ ແລ້ວບັດນີ້ກໍເອົາມາໃຊ້ຄືເກົ່າ ບໍ່ມີໂທລະສັບໃຊ້ ໂທລະສັບໜ່ວຍດຽວ ນ້ອງພັດໄຊກໍໂຕຊື້ໃໝ່ກໍຫາກະເບິດໄດ້ຫາ ຫາກະເບິດໜີ້ອັນອີ່ແມ່ໄດ້ຫາ ຕິດໜີ້ແມ່ຫາ ຢືມເງິນແມ່ຊື້ 18,000 19,000 ໂທລະສັບມາ ແລ້ວບັດນີ້ ພໍດີຫາເງິນໄດ້ເດືອນກີ້ນີ້ກໍໃຊ້ລາວ ພໍດີເບິດພີ່ນ້ອງເນາະ ຫາກະເບິດໜີ້ ຫາກະເບິດໜີ້ໂທລະສັບ. ຕິດໜີ້ລາວ 13,000 ເດືອນກີ້ນີ້ໃຊ້ໝົດແລ້ວພີ່ນ້ອງເອີຍ ໃຊ້ເບິດແລ້ວ. ບັດນີ້ມາເດືອນນີ້ວ່າຊິພໍໄດ້ມີເງິນເກັບ ເພິ່ນວ່າໂທລະສັບມາຕາຍໃສ່ ໄປຖາມລາຄາພີ່ນ້ອງເນາະ ປ່ຽນຈໍ S23 Ultra 5,200,000 ກີບພີ່ນ້ອງເອີຍ. ປາດໂທ້ວ່າ ຈຸກເລີຍມື້ນີ້ ຈົນເວົ້າຫຍັງບໍ່ອອກພີ່ນ້ອງ ຈົນບໍ່ມີຮອດແຮງຊິໄປວຽກໄປງານ. ເມື່ອຍກັບບ່ອນພີ່ນ້ອງເອີຍ ເພື່ອຊິຫາເງິນໄດ້ 5 ລ້ານກະອີຫຼ້າອີເຫຼືອ ຊິໄດ້ເງິນສ່ຳນັ້ນພີ່ນ້ອງເນາະ. ເພິ່ນວ່າມາເປັນແບບນີ້ໃສ່ ເວົ້າຫຍັງກໍຈົນບໍ່ອອກ ເມື່ອຍກັບບ່ອນພີ່ນ້ອງເອີຍ. 5 ລ້ານນີ້ກໍປະມານ ຄັນເປັນເງິນໄທເງິນບາດກໍປະມານ 8 ຫາ 9,000 ບາດພຸ້ນແຫຼະພີ່ນ້ອງ ເກືອບໝື່ນ ເກືອບ 10,000 ວ່າ ມື້ອື່ນນີ້ກໍບຸນບ້ານອີກນີ້ພີ່ນ້ອງເນາະ ບຸນອັນທີ 20 ນີ້ແຫຼະ ທີ່ວ່າເຂົາທາງອ້າຍຍາວ ເຂົາບ່າວນິວເພິ່ນໄປຮັບເກັບປີ້ລົດຫັ້ນນະເນາະ ທີ່ເພິ່ນຖ່າຍໃຫ້ເບິ່ງຫັ້ນແຫຼະ. ຈັກຊິມີເງິນໄປຫຼິ້ນບຸນບ້ານນຳໝູ່ຫຼືບໍ່ບາດນີ້ ຈຸກເລີຍ. ຜູ້ນາງຊິເວົ້າພີ່ນ້ອງເອີຍ ກະມື້ນີ້ກະຊິແຈ້ງ FC ນຳເລີຍຫັ້ນແຫຼະພີ່ນ້ອງເນາະ ຄືນ້ອງພັດໄຊທີແລກວ່າຊິໄປວຽກ ແລ້ວກະຄືຊິບໍ່ໄດ້ໄປແຫຼະ ອັນນີ້ມັນກະທ່ຽງແລ້ວພີ່ນ້ອງເອີຍ ຕອນນີ້ກະບ່າຍແມ່ນ 1 ໂມງແລ້ວບໍ່? ແມ່ນ 1 ໂມງແລ້ວ 1 ໂມງແລ້ວພີ່ນ້ອງເອີຍ. ບາດນີ້ພໍດີທາງແມ່ເພິ່ນວ່າ ເພິ່ນມີວຽກຊິໄປແດ່ ເພິ່ນວ່າຊິໄປວຽກກັບພໍ່ແຫຼະ ພໍດີໃຫ້ນ້ອງພັດໄຊນີ້ໄປເຝົ້າຮ້ານ ໄປເຝົ້າຮ້ານຂາຍເຄື່ອງໃຫ້ເພິ່ນ ແລ້ວເພິ່ນຊິອອກໄປນາ ອອກໄປເວົ້າເລື່ອງພໍ່ເຖົ້າ ອັນນັ້ນກໍມີບັນຫາອີກພີ່ນ້ອງເນາະ ທາງພໍ່ເຖົ້າກໍວ່າເປັນປີສາດພີ່ນ້ອງເອີຍ ເມຍໜີປະບໍ ຫຼືວ່າແນວໃດນີ້ແຫຼະ ກໍໄດ້ຍິນຄ່າວໆມາຈັ່ງຊັ້ນວ່າ ອ້າວ ວ່າມີແຕ່ເລື່ອງແຕ່ລາວເນາະ. ມີແຕ່ວ່ານັ້ນແຫຼະພີ່ນ້ອງເນາະ ກໍແຈ້ງບອກ FC ມື້ນີ້ພັງເບິ່ງມື້ອື່ນ ຄະແນນວ່າບໍ່ຄາວຽກຄາງານ ບໍ່ມີຫຍັງ ກໍຊິໄດ້ຂຶ້ນໄປວຽກໄປງານຄືເກົ່າ ແຕ່ວ່າມື້ນີ້ຂໍພັກກ່ອນຊະພີ່ນ້ອງເນາະ ຈຸກແລ້ວ ບໍ່ມີກຳລັງໃຈຊິເວົ້າ ບໍ່ມີກຳລັງໃຈຊິໄປເຮັດວຽກແລ້ວພີ່ນ້ອງເນາະ. ຕຽມອັນນັ້ນມາຄືແມ່ໄດ້ພວກເຝີພວກຫຍັງ ວ່າຊິເອົາເຝີໄປໃຫ້ນ້ອງນ້ອຍ ເອົາເຝີເອົາເຂົ້າປຽກໄປໃຫ້ນ້ອງນ້ອຍ ນ້ອງນ້ອຍກໍຄືວ່າເຫັນບ່າວນິວເພິ່ນແຈ້ງຂ່າວດີຫຍັງພີ່ນ້ອງເນາະ ເຫັນເພິ່ນລົງຄລິບວ່າມີຂ່າວດີເຂົ້າມາວ່ານ້ອງນ້ອຍກໍເນາະ ຊິເຮັດຫ້ອງນອກຫ້ອງນ້ຳບໍ ຄືວ່າແນວໃດພີ່ນ້ອງເອີຍ. ເອົາ ກໍຍິນດີນຳ ຖ້າຫາກວ່ານ້ອງເພິ່ນໄດ້ຫ້ອງນ້ຳຫ້ອງໃນກໍສາທຸນຳພີ່ນ້ອງເນາະ ກໍຢາກໃຫ້ເພິ່ນໄດ້ຢູ່ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກະ ໜຶ່ງກະເປັນຜູ້ຍິງ ເວລາໄປເຂົ້າຫ້ອງນ້ຳຫ້ອງໃນກະຍາກລຳບາກຫັ້ນແຫຼະເນາະ ຄືກາງເວັນນີ້ແຮງຍາກແຫຼະ ຕ້ອງໄດ້ແລ່ນເຂົ້າປ່າເຂົ້າດົງພີ່ນ້ອງເອີຍ. ຄືມື້ວານນີ້ກະນ້ອງປາໄຊຖ່າຍຄລິບບໍ່ທັນຈົບຄລິບຊ້ຳ ລາວເຈັບທ້ອງແຮງ ລາວແລ່ນເລີຍ ລາວກະເຂົ້າປ່າພຸ້ນ ໂອ້ຍວ່າ ຈົນບໍ່ທັນລາວວ່າ ກຳລັງພາກັນມັດຮົ້ວຢູ່. ຫ້ອງນ້ຳນີ້ກໍສຳຄັນພີ່ນ້ອງເນາະ ສຳລັບນ້ອງນ້ອຍນີ້ກໍໄດ້ ກະຫຼາຍຢ່າງຫັ້ນແຫຼະເນາະ ເພິ່ນກະຍັງບໍ່ເຖິງຝັ່ງຝັນ ກະຍັງບໍ່ສຳເລັດວ່າຊັ້ນຊະ. ເຮົາກໍພະຍາຍາມຢາກຊ່ອຍເພິ່ນຫັ້ນແຫຼະພີ່ນ້ອງເນາະ ກັບຊ່ອຍເປັນກະບອກສຽງຫາງສຽງໃຫ້ເພິ່ນ ໄປຖ່າຍໃຫ້ FC ເບິ່ງ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍຫັ້ນນະພີ່ນ້ອງເນາະ. ຕອນນີ້ທາງນ້ອງປາໄຊກໍຍັງບໍ່ທັນໄດ້ມີງົບມີຫຍັງດອກພີ່ນ້ອງເອີຍ ກໍມີແຕ່ທາງບ່າວນິວບໍ ມີແຕ່ບ່າວນິວຜູ້ດຽວບໍ ທາງບ່າວໄລ ທາງອ້າຍເພິ່ນກໍບໍ່ຮູ້ ໂຕນີ້ກໍຄືຊິຍັງບໍ່ມີໃຜມີພີ່ນ້ອງເນາະ. ໄປ ມີແຕ່ວ່າສ່ຳນີ້ແຫຼະພີ່ນ້ອງເອີຍ ຄລິບນີ້ ມື້ນີ້ກໍໄດ້ມາແຈ້ງບອກຄ່າວໆ. ກິນແລ້ວເຂົ້າ? ຍັງ. ນະ ສາວເບວ ຍັງບໍ່ໄດ້ກິນເຂົ້າທ່ຽງ? ຍັງ ຫາກໍມາຮອດເດ້. ກິນຫຍັງຊະ? ເຝີກໍໄດ້ ເຂົ້າປຽກກໍໄດ້. ກິນເຝີບໍ່? ແມ່ນ. ເຝີຂ້ອຍເອົາມາຢູ່ ເຝີວ່າຊິເອົາໄປໃຫ້ນ້ອງນ້ອຍທີແລກ. ໃຫ້ຂ້ອຍບັດນີ້. ໃຫ້ເຈົ້າສອງຖົງພຸ້ນ. ນີ້ເອົາເບິ່ງນີ້ ເອົາໄປຕົ້ມເອົາຊະໄປ. ເຕັມເບາະລົດເຄື່ອງເລີຍພີ່ນ້ອງເນາະ. ຕຽມວ່າຊິໄປນີ້ ນີ້ຊິໄປໃຫ້ໃຜ? ກິນບໍ່ໝາກພ້າວ? ກິນ. ໝາກພ້າວນີ້ກິນ ຕຽມເອົາໄປໃສ່ຕູ້ເຢັນໄວ້ກ່ອນ. ເຂົ້ານ້ຳຕຽມເບິດແລ້ວ. ຕຽມເຄື່ອງຕຽມຂອງ ກຳລັງວ່າຊິໄປພີ່ນ້ອງເອີຍ. ເປີດໂທລະສັບເບິ່ງພຸ້ນນະ ໂອ້ຍເນາະ ເວົ້າແລ້ວເວົ້າອີກກໍຢາກໄຫ້ແຮງເລີຍມື້ນີ້ ຄຽດແຮງພີ່ນ້ອງເອີຍ. ປັ່ນແຫ້ງແດ່ ເວລາຊິຕາກເຄື່ອງຫັ້ນ ປັ່ນແຫຼະ. ນີ້ກໍນ້ອງຊາຍພີ່ນ້ອງເນາະ ນ້ອງຊາຍກໍໃຫຍ່ກວ່າອ້າຍແຫຼະເດນີ້. ຄື ຊົມເຊີຍ ຊົມເຊີຍ. ດຽວອ້າຍຊິປັ່ນເຄື່ອງອີກ ຈັກໜ່ອຍຊິປັ່ນເຄື່ອງ ຊັກເຄື່ອງນີ້ໄວ້ເລີຍ. ເທີບໍ່ໄດ້ໄປວຽກໄປງານລະ ຊິມ້ຽນເຮືອນກ່ອນພີ່ນ້ອງເອີຍ ມື້ນີ້ເນາະ. ຢູ່ມ້ຽນເຮືອນມ້ຽນຊານນຳ ເຮືອນກໍຢາກຮົກໆແດ່ ບໍ່ໄດ້ຖູ ເພາະວ່າບໍ່ຄ່ອຍໄດ້ຢູ່ ບໍ່ຄ່ອຍມີໃຜຢູ່ພີ່ນ້ອງເອີຍ. ຢູ່ແຕ່ກາງຄືນ ມາວຽກມາງານກະຈັ່ງຊິໄດ້ຢູ່ ຕອນເວັນກະພໍ່ແມ່ກະຂາຍເຄື່ອງຢູ່ຮ້ານ ນ້ອງບັດໄຊກະໄປວຽກ ນ້ອງສາວນ້ອງຊາຍກະໄປໂຮງຮ່ຳໂຮງຮຽນ. ໃສ່ ຕົ້ມແລ້ວ ເອົາ ຂ້ອຍຊິຕົ້ມໃຫ້ມາ ຕົ້ມໃຫ້ພີ່ກ່ອນ. ມາແຕ່ຍັງບໍ່ທັນໄດ້ພັກຊັ້ນຕິ? ຍັງ. ເຫັນຫາກໍມາຮອດ ເບິ່ງຖ້ວຍເຕັມຢູ່ ລ້າງຖ້ວຍລ້າງບວກມາກ່ອນ. ໂອ້ຍ ຮົກແດ່ເດີພີ່ນ້ອງເດີ ເຮືອນ ມີຮອດເວລາຊິມ້ຽນຊິລະພີ່ນ້ອງ. ເຈົ້າເປັນບໍ່ຊິລ້າງ? ຫື? ເຈົ້າວ່າຊິລ້າງ? ຂ້ອຍລ້າງກໍໄດ້. ດຽວ ຍັງຈະເມື່ອຍ ກໍມາແຕ່ວຽກແຕ່ງານ ເປີດໃຫ້ຍັງນະ ອ້າຍຊິຊັກດອກ ຊັກເອງ ເລືອກໄດ້ເລືອກ ອ້າຍຊິແຍກເອົາ. ແຍກເອົາຫຍັງ ສີຂາວບໍ່? ບໍ່ ເຄື່ອງອີ່ແມ່ຫັ້ນ ໄວ້ແລ້ວຈັ່ງຊັກ ຊັກແຕ່ເຄື່ອງຊຸມເຮົາກ່ອນ ຊັກເຄື່ອງເຈົ້າ ເຄື່ອງອ້າຍ ແລ້ວກໍເຄື່ອງອີ່ນິນກ່ອນ ເຄື່ອງອີ່ແມ່ກັບເຄື່ອງອີ່ພໍ່ຫາຊັກຕອນຫຼັງ ມັນຈັ່ງປົນກັນ. ດຽວວຽກນີ້ກໍໄປເຝົ້າຮ້ານເລີຍ ກິນເຂົ້າກິນນ້ຳກ່ອນ. ມີຄົນເຝົ້າຮ້ານນຳຢູ່ບໍ່ລູກ? ຫື? ມີຄົນເຝົ້າຮ້ານນຳຢູ່ບໍ່? ກໍຊິໄປເຝົ້າຂ້າງນອກ ຈະຊິໄປເຝົ້ານຳບໍ່? ຢ້ານວ່າບໍ່ມີຄົນເຝົ້ານຳ ຊິໄປນຳ ຊິຄອບເຂົາເລີຍນະ. ຄອບໄໝ? ຄອບໄດ້ບໍ່? ລອງເບິ່ງ ບໍ່ວ່າຊິໄດ້ຫຼືບໍ່. ຢ້ານເພິ່ນຫັກເງິນແຫຼະ ຖ້າເພິ່ນບໍ່ຫັກເງິນກໍລອງຄອບເບິ່ງ ເພາະວ່າມື້ນີ້ກະ ຄັນວ່ານ້ອງບັດໄຊຊິໄປວຽກ ມັນກະເທີນແຫຼະ ມັນ ມື້ນີ້ວັນສິນວັນພະ ປົກກະຕິນ້ອງບັດໄຊກະ ແຕ່ຕະກີ້ກໍບໍ່ໄດ້ອອກຮອດໄປວຽກ ໄປວຽກມາໄວວ່າຊັ້ນຊະ ເພາະວ່າໄປບູຊາພີ່ນ້ອງເນາະ ໄປບູຊາວັນພະວັນສິນ ຄືຖົງໜຶ່ງບໍ່? ຖົງດຽວພໍ. ນິນນີ້ເດ້ ນິນເອີຍ ກິນບໍ່ເຜີນິນ ກິນບໍ່ເຜີ ຊິຕົ້ມເຜື່ອ ເອົາມາໃຫ້ນ້ອງກັບ ມາໃຫ້ນ້ອງໆນີ້ແຫຼະກິນໄດ້ ຕຽມໃສ່ໜ້ອຍ ໃສ່ຖ່າຍໄປນະ. ຢູ່ຈັບກ້ອງກັນເນາະ. ເງິນສຳພາດສາວເບວບັດ ເປັນຈັ່ງໃດໄປເຮັດວຽກຢູ່ພຸ້ນ? ທັງມ່ວນທັງເມື່ອຍ. ທັງມ່ວນທັງເມື່ອຍ. ມ່ວນບໍ່ເຮັດວຽກ? ກໍມ່ວນຢູ່ ເຮັດວຽກ. ເມື່ອວານນີ້ກໍເຂົາລົງບູດຕາຍຢູ່ ຄົນໄທເຂົ້າມາ. ມີຄົນໄທອີກ? ແມ່ນ. ໂອ້ ລົງມາເປັນເຊວ ເຊວຂາຍເຄື່ອງ. ເອົາເຮັດວຽກໃຫ້ຄົນໄທບໍ່ ເຈົ້າເຮັດນະ? ຄືວ່າແບບໃດ? ເຮັດຢູ່ໃນບໍລິສັດດຽວ ແຕ່ວ່າຄົນທີ່ຈ້າງເປັນຄົນໄທ. ຫົວໜ້າ ຫົວໜ້າເປັນຄົນໄທ. ເອີ ແມ່ນ. ຖ້າເຮັດວຽກຢູ່ບໍລິສັດລາວ ແຕ່ວ່າເຂົາຈ້າງຄືຄົນໄທ ເປັນ PC ຂາຍເຄື່ອງ. ໂດຍ PC ຂາຍເຄື່ອງ. ແມ່ນ ເອີ້ນວ່າ PC ຂາຍເຄື່ອງ. ເມື່ອວານນີ້ກໍແຂກມາຫຼາຍນຳ ແລ້ວກໍບູດລົງເຄື່ອງ ເຂົາແຈກເຄື່ອງຫຼາຍຢ່າງເລີຍເມື່ອວານ. ເປີດຮ້ານໃໝ່ບໍ່? ແມ່ນ ຮ້ານໃໝ່ສາຂາ 2. ເອີ ເຮັດວຽກຢູ່ໃສເກາະ? ອຸທຸມພອນກໍ່ສ້າງ. ອຸທຸມພອນກໍ່ສ້າງ. ງ່າຍໆ ກໍເປັນບໍລິສັດໃຫຍ່ເນາະ. ແມ່ນ. ໃຫຍ່ ເຈົ້າວ່າໃຫຍ່ສຸດບໍ່ຈັກ. ແມ່ນ ໃຫຍ່ສຸດເລີຍ. ແຖວແຂວງເຮົານີ້ພີ່ນ້ອງ ແຂວງສະຫວັນ ອຸທຸມພອນຫຼາຍເດ້ເນາະ ອຸທຸມພອນ. ໄປເກົ້າມື້ຕິ ກະອີ່ຕົນພີ່ນ້ອງເອີຍ ນ້ອງບັດໄຊເຫັນກະອີ່ຕົນເພິ່ນຢູ່ເຮັດວຽກກະແຕ່ເຊົ້າບໍ່ ເຮັດຂຶ້ນໄປຢູ່ພຸ້ນນະ ແຕ່ຈັກໂມງຫາຈັກໂມງເຮັດວຽກ? ເພາະວ່າຊ່ວງກຳລັງກໍ່ສ້າງຫຍັງນັ້ນນີ້ ໄປປະມານ 7-8 ໂມງ ສ່ວນເລີກງານນີ້ມັນແລ້ວແຕ່ມື້ ບາງມື້ກະ 9 ໂມງ ມື້ກະ 10 ໂມງ. ໂດຍສະເພາະຊ່ວງທ້າຍໆ ແບບຮ້ານມັນໃກ້ຊິແລ້ວຫັ້ນນະ ກໍເລີຍເລັ່ງຢູ່ ບາງເທື່ອກໍແບບ 1 ໂມງກໍມີຄືກັນ. ໂດຍ ມື້ນັ້ນເຫັນກໍເຈັກຕິ 1 ໂມງກາງຄືນ. ແມ່ນ. ນ້ອງບັດໄຊຈົນຫຼັບປະພີ່ນ້ອງເນາະ ຖ້າເພິ່ນຫັ້ນແຫຼະ ທີແລກວ່າຊິຖ້າເພິ່ນເມື່ອຍ ມື້ນັ້ນກະສອງມື້ບໍ່ ສອງມື້ລຽນສາມມື້. ແມ່ນໆ. ເຮັດໂອວ່າຊັ້ນຊະເນາະ ໂອທີບໍ່? ແມ່ນ ໂອທີ ເຮັດໂອທີເສີມ. ເຮັດໂອທີເສີມ ໄດ້ບໍ່ໂບນັດ ໂບນັດກະ? ຈັ່ງວ່າຟັງເບິ່ງແລ້ວງານນີ້ແຫຼະ ເວົ້າບໍ່ໄດ້. ແຕ່ອີ່ຕົນເພິ່ນຢູ່ພີ່ນ້ອງເອີຍ ໄປເຮັດວຽກໄກ ກໍໄກເຕີບແລ້ວຈາກບ້ານໄປ ຢູ່ເຊທ່າມວກພຸ້ນແຫຼະ ເກືອບແມ່ນຮອດເຊໂປນພີ່ນ້ອງເນາະ. ແມ່ນ ເກືອບຮອດເຊໂປນ ເຊທ່າມວກ. ເພາະວ່າຕອນນັ້ນກໍໄປແຈກໃບປິວບໍ່? ແມ່ນ ໄປມື້ທຳອິດກໍຄືລົງໄປແຈກໃບປິວກ່ອນ ໄປຕາມແຕ່ລະບ້ານແຕ່ລະເມືອງ. ແລະໄປຫຍັງເກາະແຖວວິລາກໍຕ້ອງໄດ້ໄປຄ້າງຄືນແຖວນັ້ນອີກ. ເຊປອກເຊໂປນກໍໄປເບິດ. ໄປເບິດແລ້ວ. ທົ່ວເບິດແລ້ວເນາະ ແຖວອັນ ພາກຫຍັງເພິ່ນເອີ້ນ ແຖວຊາຍແດນໄປເບິດແລ້ວ. ຊາຍແດນໄປແລ້ວ ຊາຍແດນລາວບາວ. ຍ່າງໄປແຈກໃບປິວ ຮ້ອນໜາວ ໄປມື້ແລກສອງມື້ໜາວບໍ່? ໜາວ ໜາວແຮງ ຈົນໄດ້ຊື້ເສື້ອໃໝ່. ແມ່ນ. ເຈົ້າກໍຕົວະບໍ່ຈັກ ເຈົ້າວ່າຢາກໄດ້ເສື້ອໃໝ່ຊື່. ບໍ່ຕົວະຂ້ອຍກໍບໍ່ໄດ້ດອກ. ບໍ່ໄດ້ແລ້ວເນາະ ຄົນບໍ່ມີເງິນ. ຄືຫຼາຍ. ເຮົາວ່າຊິຄື ນີ້ກໍມື້ນີ້ກໍໄດ້ຢືມອີ່ແມ່ອີກແລ້ວນີ້. ເທົ່າໃດ? ເອົາ 5 ລ້ານ 5 ລ້ານ 2 ແສນ. ປ່ຽນແລ້ວບໍ່? ປ່ຽນແລ້ວ ໃຫ້ທຽນປ່ຽນແລ້ວ ໃຫ້ມັນສັ່ງມາໃຫ້ສາມສີ່ມື້ພຸ້ນວ່າ. ອໍ ພໍດີ ຈັກຊິເປັນແນວໃດ ກໍຊິໄດ້ໂທລະສັບອີກຫຼາຍກວ່າ. ໃຊ້ໜີ້ອີ່ແມ່ອີກນີ້ ບໍ່ໄດ້ຊື້ ກໍຊິແນວນັ້ນແຫຼະ. ຫາກະວິດກີ້ນີ້ ຫາກະວິດເດືອນກີ້ນີ້ພີ່ນ້ອງເນາະ. ເງິນເດືອນອອກວັນທີ 20 ປາຍນີ້ກໍຊິໄດ້ແຕ່ແປງໂທລະສັບນີ້ແຫຼະ ບໍ່ຈຸບຊ້ຳບໍ່ຈັກ. ເງິນເດືອນ 200-300 ພີ່ນ້ອງເອີຍ ທີ່ 200-300 ກໍໄດ້ຈຸບແຕ່ໂທລະສັບ. ໂອ້ ຫາເງິນທັງເດືອນ ໂທລະສັບຕົກບາດດຽວ ຕາຍພີ່ນ້ອງເນາະ ຢາກໄຫ້ຢາກຮ້ອງ ເພາະວ່າມັນເປັນພວກຊຳຊຸງ ມັນເປັນລຸ້ນ ເພິ່ນຊິວ່າແນວໃດ ແບບລຸ້ນໃໝ່ ແລ້ວມັນແພງ ເຄື່ອງອຸປະກອນມັນ. ຕອນນັ້ນລຸງເຮີມປ່ຽນກໍວ່າ 5-6 ລ້ານຄືກັນ ຂອງລຸງເຮີມປ່ຽນມາໃຊ້ບໍ່ໄດ້ ຂອງລຸງເຮີມ ລາວຊື້ໃໝ່ ແຮງກະເຕັກອັນນະ. ໂອ້ຍ ລາວຍັງວ່າເສຍດາຍເງິນຈ້ອຍໆ 4-5 ລ້ານເນາະ. ຂອງຂ້ອຍນີ້ກໍລຸ້ນເບິ່ງອີກ ປ່ຽນມານີ້ຈັກຊິໃຊ້ໄດ້ບໍ່ໄດ້. ຄັນໃຊ້ບໍ່ໄດ້ອີກ ປ້າ ຊື້ໜ່ວຍໃໝ່ອີກກໍ 20,000 17,000 18,000 ຕາຍເລີຍ. ຕົກຢູ່ໃສ? ຢູ່ເຮືອນນີ້ ຕົກຢູ່ຮ້ານ. ໄປເຮັດຫຍັງ? ຢືນລົງ. ເອົ້າ ທີແລກນະ ຂ້ອຍຫາກຳລັງຊິໄປວຽກແຫຼະ ຕອນບອກ ແຊັດບອກເຈົ້າ ກຳລັງຊິອອກໄປວຽກ ແລ້ວບັດນີ້ໂທຖາມອ້າຍໄລ ວ່າອ້າຍນະ ລາວຢູ່ໃສວະ? ພີ່ລາວວ່າຢູ່ເຊໂນ. ພີ່ລາວວ່າ ຂ້ອຍວ່າກິນເຂົ້າກິນນ້ຳແລ້ວບໍ່? ລາວວ່າຍັງບໍ່ທັນກິນ ກໍເລີຍວ່າ ເອີ ຊິຖ້າຢູ່ຮ້ານເດີ ເລີຍຖ້າລາວຢູ່ຮ້ານ. ຕອນໂທຫາລາວຫັ້ນ ທີແລກລາວຍັງບໍ່ໄດ້ຮັບ ໂທຫາຕິດໆ ແລ້ວລາວບໍ່ຮັບ ແລ້ວບັດນີ້ໂທລະສັບຫຼຸດມືເລີຍ ຕົກ. ເບື້ອງໜຶ່ງຫັ້ນຈະກິນໃນໝາກຂາມ ແລ້ວເບື້ອງໜຶ່ງ ເອົາຕີນຢຽບຕັ້ງເລີຍຊີ້ນະ ຢຽບຂາຕັ້ງເລີຍ ຫຼຸດມື ຮັບນຳກໍບໍ່ທັນ. ຈັກຊິວ່າແນວໃດພີ່ນ້ອງເນາະ ກໍບໍ່ໄດ້ແມ່ນວ່າໂທດອ້າຍໄລເດ້ນີ້ ບໍ່ໄດ້ແມ່ນໂທດເພິ່ນພີ່ນ້ອງເນາະ. ກໍເລົ່າໃຫ້ຟັງຊື່ໆ ກ່ອນທີ່ວ່າມັນຊິເປັນຫັ້ນນະ ຄວາມໝາຍນະ. ອາດຊິຊ່ວຍວ່າຊັ້ນຊະເນາະ. ນີ້ເອົາແຕ່ຕົ້ນປີເລີຍພີ່ນ້ອງເອີຍ. ເອົ້າ ຢ່າມັນ ຄືຊິເຮັງແລ້ວບາດນີ້. ມາຊະ ເອົາ ດຽວຕົ້ມເຝີໃຫ້ຄັບ. ໂອ້ຍ ນ້ອງນ້ອຍບໍ່ກິນເຝີຊ້ຳ. ສອງຖົງເລີຍວະ. ນ້ອງກິນເບິດຊະບໍ່? ຂ້ອຍກິນບໍ່ໄດ້ເບິດໄດ໋ ຂ້ອຍບໍ່ເອົາຫຼາຍກໍໄດ້. ເອົາ ມີແຕ່ວ່າຄລິບນີ້ກໍປະມານນີ້ເດີຊະພີ່ນ້ອງເດີ. ດຽວຊິຂໍໂຕເຮັດວຽກເຮັດງານກ່ອນບັດນີ້ເນາະ. ຊິລ້າງເຂົ້າລ້າງຖ້ວຍມ້ຽນເຮືອນ ແລ້ວກໍຊິໄປເຝົ້າຮ້ານໃຫ້ແມ່ກ່ອນພີ່ນ້ອງເອີຍ. ມີແຕ່ວ່າແຈ້ງບອກ FC ປະມານນີ້ເນາະ ຢ້ານເພິ່ນຟ້ອງ ຢ້ານໄປຖ້າເບິ່ງຄລິບນະພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປວຽກໄປງານເນາະ. ທາງເບິ່ງມື້ອື່ນພຸ້ນແຫຼະ. ເອົາ ມີແຕ່ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຈົ່ງໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍລຳລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ. ໄປ ປິດເລີຍ.